ເຈົ້າ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ພົບພໍ້ກັບຊ່ອງບ່າວຈິວຄືເກົ່າ. ມື້ນີ້ແມ່ນບ່າວຈິວໄດ້ເດີນທາງໄປເບິ່ງວິຖີຊີວິດຊົນເຜົ່າມັງກອງພີ່ນ້ອງ. ໄປກັບທີມງານບ່າວບຸນຕາພີ່ນ້ອງ. ສະບາຍດີ FC ເຈົ້າ ບ່າວຈິວເນາະ. ມື້ນີ້ເຮົາກະຊິມານັດກັບທີມງານເຮົາບ່າວຈິວນັ້ນແຫຼະພີ່ນ້ອງເອີຍ. ເຮົາຊິໄປຊົມຮັບຊົມວິຖີຊີວິດຊົນເຜົ່າມັງກອງ ຢູ່ທີ່ ໂດຍ ບ້ານຂຸນຊີເນາະ. ບ້ານຂຸນຊີ ແລ້ວກະບ້ານລຸ ບ້ານໂລະ ບ້ານໂລະ ມັນມີສາມໝູ່ບ້ານ ມີສາມໝູ່ບ້ານ. ເພາະວ່າເຮົາກະບໍ່ໄດ້ເຄີຍໄດ້ເຫັນພີ່ນ້ອງ ວິຖີຊີວິດຊົນເຜົ່າມັງກອງດົນແລ້ວພີ່ນ້ອງເອີຍ. ມື້ນີ້ເຮົາກະຊິພາ FC ເຮົາສາມສີ່ຄົນນັ້ນແຫຼະພີ່ນ້ອງເອີຍ ເຈົ້າ ຮັບຊົມວິຖີຊີວິດຊົນເຜົ່າມັງກອງ ພ້ອມດ້ວຍບ່າວບຸດ. ສະບາຍດີ ສະບາຍດີ FC ເນາະ ທາງລາວຝັ່ງໄທ. ຝາກຕິດຕາມຊ່ອງຜູ້ໄທບ້ານນາ Channel ແດ່ເດີພີ່ນ້ອງເດີ. ເຈົ້າ ເຈົ້າ ຂໍຝາກຕິດຕາມເບິດສູ່ຜູ້ສູ່ຄົນເດີພີ່ນ້ອງ ທັງໃກ້ທັງໄກ ຝັ່ງໄທຝັ່ງລາວພີ່ນ້ອງ. ມື້ນີ້ແມ່ນໄດ້ເດີນທາງໄປເບິ່ງນຳກັນເລີຍພີ່ນ້ອງ. ວິຖີຊີວິດຊົນເຜົ່າມັງກອງສາມໝູ່ບ້ານພີ່ນ້ອງ ໄປເບິ່ງນຳກັນເລີຍ. ໃຈເລີຍຮະ. ແມ່ຕະຄືຍອມເດີ ຍອມນຳໄປນັ້ນເດ້. ເຮັດອັງກະ ຍອມ ຍວມນະດອກ. ເກັບພະລາຍຄືບໍ່ຍອມ. ໄດ້ຍອມ ຍອມນະດອກ. ເຈັດ ໝູ່ປຸໂກ ດຽວກັນໄດ ອັນຕະດັງເລີະໄດ້ເກີດໄດ້ ອີ ຕໍ່ກ່ອນ. ແຮງເລີະແມ່ນຕາກັນເລີະ. ເຮບໍ່ເຈີລະກວຍເຮ. ເຮວ ຄືວ່າບໍ່ຖື. ແຕ່ເລີ່ມໃນຢູ່ບ້ານເຈີເຈີ. ເພິ່ນເຕົາເຂົ້າເນາະ ຕຳແບບເຜົ່າມັງກອງ ຈັບເບິ່ງດຽວພີ່ນ້ອງ. ບ້ານສວນ ຕະແລນໂຈລະ ເຈົ້າບັງ ເບິ່ນບໍ່? ໂອ້ ເພິ່ນໄປຫາໜໍ່ໄມ້ພີ່ນ້ອງເອີຍ. ໜໍ່ໄມ້ຫາກະເກີດອອກໃໝ່ພີ່ນ້ອງ. ຕະແລະຈົວນີ້ ຕະ ປະໄທ. ເພິ່ນຫາຢູ່ໄຮ່ພີ່ນ້ອງ ເພິ່ນຫາອັນໄມ້ ໜໍ່ໄມ້ຫາກະປົງ. ຊີວິດບ້ານນາ ອາຫານພື້ນບ້ານພີ່ນ້ອງ ອາຫານທຳມະຊາດ. ມີຍອດກະໂດນ ແລ້ວກະມີໜໍ່ໄມ້ພີ່ນ້ອງເອີຍ. ຂອບໃຈເດີ. ຂອບໃຈ ຂອບໃຈ. ຕອນນີ້ແມ່ນບ່າວຈິວຢູ່ທີ່ບ້ານຕະກໍພີ່ນ້ອງ. ບ້ານຕະກໍ ເມືອງນອງ ແຂວງສະຫວັນນະເຂດພີ່ນ້ອງ. ໄປເລາະເບິ່ງວິຖີຊີວິດຂອງເຂົາເຈົ້າ ເຜົ່າມັງກອງພີ່ນ້ອງ ໄປເບິ່ງນຳກັນພີ່ນ້ອງ. ຢູ່ບ້ານຕະກໍ ເມືອງນອງ ແຂວງສະຫວັນນະເຂດພີ່ນ້ອງ. ເປັນເຮືອນໝູ່ເຜົ່າມັງກອງພີ່ນ້ອງ. ຕະໄລຈວດນັ້ນນະ ປະໄທບໍ່? ໄທເດີ. ບັງບັກຫັ້ນ. ໜໍ່ໄມ້ຫາກະເປັນອອກໃໝ່ພີ່ນ້ອງເອີຍ. ເພິ່ນເກັບໄດ້ຢູ່ໄຮ່ພີ່ນ້ອງ. ໜໍ່ໄມ້ນ້ອຍໆ ໜໍ່ໄມ້ໄລ່. ນ້ອຍໆ ບັງບັກ ບັງຈາລກໍໃຫຍ່. ນ້ອຍໆ. ເອີຍ ເອົາກອງຟອງນີ້ຕຸກອູລ. ອະໄລລະຈະຈົວໄອ້ສຸນະຮະ. ດູລະປະ ປະແຕ່ເດືອນ 11. ມັນເຊກະໄຊແຕ່ປະນະ ມັນປະຕະເຍະຣໍ. ພໍຍອດດອກລະໃບ ໃບກະຈົກແຕ່ເດືອນ 11 ຊຸດນີ້. ໜໍ່ໄມ້ເພິ່ນຫາກະໄປຫາແຕ່ສວນພີ່ນ້ອງ. ມາຮອດບ້ານຂຸນຊີແລ້ວຝົນຕົກຫັ້ນພີ່ນ້ອງ ກັບບໍ່ໄດ້. ໂອ້ຍ ພີ່ນ້ອງ ຕອນນີ້ຢູ່ບ້ານຄູນສີເດີ ໄປເບິ່ງວິຖີຊີວິດຂອງເຜົ່າມັງກອງພີ່ນ້ອງ. ກັບບໍ່ໄດ້ແລ້ວ ທີມງານເຮົາສາມຄົນເນາະ. ຝົນກຳລັງຕົກພີ່ນ້ອງ. ຕອນນີ້ແມ່ນບ່າວຈິວຢູ່ບ້ານອີ່ຫຍັງ? ບ້ານຄູນສີພີ່ນ້ອງ ບ້ານຄູນສີ ເມືອງນອງ ແຂວງສະຫວັນນະເຂດ. ໄປເບິ່ງເຜົ່າມັງກອງຕຳຫູກພີ່ນ້ອງ ຕຳແພຕຳສິ້ນພີ່ນ້ອງເອີຍ. ໂທ້ ສິ້ນຫຼືຫຍັງນີ້? ແພເນາະ. ໂອ້ ແພງາມຫຼາຍພີ່ນ້ອງ ເປັນຕາກະໂຫຼດຳແດງພີ່ນ້ອງ. ອັນນີ້ຄືຕຳຫູກເຜົ່າມັງກອງພີ່ນ້ອງ. ຜູ້ນີ້ເຮັດແນວໃດນີ້? ເຮົາຕະນີ້ ຕະອັນນີ້ ນາຍຕະນັ້ນລະ ຕະອັນນີ້ ຕະອັນນີ້. ອໍ ຕະແປນະຕິ ມາຕະນັ້ນແນ່ໄວ້ບໍ່? ຕະນັ້ນແນ່ໄວ້. ອໍ ຈະຕະໄນ ຕະແບບໄນເອງ. ໂອ້ ຂັ້ນເລີ່ມຕົ້ນໄດ້ແມ່ນບໍ່? ເອີ ແຕ່ວ່າຕະເອີຍ ຂັ້ນເລີ່ມຕົ້ນພີ່ນ້ອງເອີຍ ຂັ້ນເລີ່ມຕົ້ນ. ອັນນີ້ແມ່ນເຂົາກຳລັງຕຳພີ່ນ້ອງ ຕຳຫູກເຜົ່າມັງກອງ ຕຳສິ້ນຕຳແພພີ່ນ້ອງ. ຄັກຫຼາຍພີ່ນ້ອງ. ເຈົ້າກໍຕຳໃຫ້ເບິ່ງດູກ່ອນແມ່ເອີຍ. ແມ່ຕານໄນເກີຫຍັງ? ແມ່ຕານຫຍັງເກີຫຍັງ? ເອີ ແນະແມ່ຕານບໍ່? ອໍ ບໍ່ ຍາມໃດຊິໄດ້ຕຳແບບນີ້ຮະ? ພໍແຫ້ງນີ້ເນາະ ຫາຂັ້ນເລີ່ມຕົ້ນນີ້. ຕະເລີບເບິ່ນຕຳບໍ່? ຕະຍົວບໍ່? ຕະເລີບບໍ່? ຕະເບິ່ນຍົວ. ໂອ້ ເພິ່ນວ່າມື້ອື່ນຍັງບໍ່ແລ້ວພີ່ນ້ອງ ບໍ່ທັນຊ້ຳມື້ອື່ນ ປະມານທິດໜ້າທິດເຮີຄືຊິໄດ້ເນາະ ແມ່ນບໍ່ແມ່? ອໍ ຜູ້ນີ້ກຳລັງຕຳພີ່ນ້ອງ ເພິ່ນກຳລັງແປງ ຈັກເພອີສັງເບິ່ງຫຍັງ ແນວໃດແມ່ ຕຳໃຫ້ເບິ່ງແດ່ດູ. ເອີ ຕຳໃຫ້ດູ. ເບິ່ງອີ່ແມ່ເພິ່ນຕຳຫູກພີ່ນ້ອງ. ໂອ້ ແບບນີ້ເນາະ ວິທີຕຳຫູກແບບເຜົ່າມັງກອງພີ່ນ້ອງ. ເພິ່ນຕຳແພ. ໂອ້ ງາມ ລາຍດຳແດງ ລາຍແດງຂາວພີ່ນ້ອງ. ເອົ້າ ເພິ່ນເຍໄປເຍມາ ແບບນັ້ນເນາະ. ໂອ້ຍ ຂ້ອຍຢ້ານໄມ້ເຈົ້າຫັ້ນຊິສຽບໜ້າຂ້ອຍນີ້. ສຽບຖອຍນີ້ກໍອັນນີ້. ໂອ້ ແບບນີ້ເນາະພີ່ນ້ອງ. ມື້ໃດຊິແລ້ວນີ້ແມ່? ຮະ? ຊິແລ້ວເອີຍ ອັນນີ້ ປີໜຶ່ງເດ ຊິແລ້ວ. ເພິ່ນວ່າໃກ້ຊິແລ້ວແລ້ວພີ່ນ້ອງ. 10 ມື້ນີ້ຊິແລ້ວຢູ່ບໍ່? ໂອ້ ບໍ່ຮອດ 10 ມື້. ໂອ້ ຈະຕຳໄວອີ່ຫຼີເນາະ. ໂທ້ ບໍ່ຮອດ 10 ມື້ເພິ່ນເວົ້າ. ເພິ່ນບອກວ່າຜືນໜຶ່ງ 40 ພັນ ແມ່ນບໍ່? ຜູ້ໃດຢາກຊື້ສັ່ງມາໄດ້ເນາະ. ແມ່ຕຳຫູກ ສິ້ນໄດ້ຜືນໜຶ່ງເທົ່າໃດ ສິ້ນຫັ້ນນະ? ສິ້ນ 50 5 ແສນ 5 ແສນ. ປາໂທ້ ມີຫຼາຍປະລິຍາຍຕອກ. ກິນຕຳຕິແຊະ. ໂອ້ ສິ້ນເຜົ່າມັງກອງພີ່ນ້ອງ ເພິ່ນເຈົ້າຂາຍຜືນໜຶ່ງ 500,000 ກີບພີ່ນ້ອງ. ລາຍງາມເນາະ. ໂອ້ ເຈົ້າຕຳໄວອີ່ຫຼີເນາະແມ່ເນາະ. ເຈົ້າ ຫຼັງຈາກເຮົາເບິ່ງແມ່ສອງຄົນເນາະ ເຂົາເຈົ້າຕຳຫູກແລ້ວ ເຮົາຈະເດີນທາງໄປຕໍ່ພີ່ນ້ອງ ໄປເລາະເບິ່ງວິຖີຊີວິດຊົນເຜົ່າມັງກອງພີ່ນ້ອງ ເລາະໄປເລື້ອຍໆພີ່ນ້ອງ. ຕອນນີ້ກໍຄືປະມານ 3 ໂມງແລງພີ່ນ້ອງ ຊິຄ່ຳໆ ເລາະໄປໜ້ອຍໜຶ່ງກະຊິກັບບ້ານເລີຍພີ່ນ້ອງ. ຕຳເບິ່ງດຽວເລີຍພີ່ນ້ອງ. ເຜົ່າມັງກອງເຂົາຈະຕຳບໍ່ຄືຕາໂອ້ຍພີ່ນ້ອງ. ເຂົາໜັກ ຍົກແບບບໍ່ໄດ້ໜັກເລີຍພີ່ນ້ອງ. ຕຳແບບສະບາຍໆພີ່ນ້ອງ. ຍົກເອົາເບິ່ງດຽວພີ່ນ້ອງ. ວ້າ ເບິ່ງພີ່ນ້ອງ ເຮົາມາເບິ່ງແມ່ນຫຍັງ. ວ້າ ພີ່ນ້ອງ ຫຼາຍອີ່ຫຼີພີ່ນ້ອງເອີຍ. ຕົວອະໄລນີ້? ດັກແດ້ພີ່ນ້ອງ. ໂອ້ ດັກແດ້ ບັງຕາເຕີງ ເປັນ ຕາແສບແຮງພີ່ນ້ອງ. ໂທ້ ເພິ່ນກຳລັງຫາກະເອົາມາພີ່ນ້ອງ. ນີ້ ຕະແລະຫຍັງປະຈວດນີ້? ຕະເລ ຕະເລ. ນະຫຍັງຕະມັນຕຸນີ້? ມັນກຸຈຸການກຸຈຸ. ມັນປະຈວດ ເພິ່ນຫາກະມາເອົາອັນ ມາຫາເກັບແຕ່ຢູ່ແຄມເຊພີ່ນ້ອງ. ນະຫຍັງເຈະບໍ່ ຕະເບິນບໍ່? ເບິນ ເຮຈາເບິນ ຕະເບິນເຈະ. ເບຍເບຍນະເຈະ ແລ້ວເຮົາມາຊື້ນຳເຂົາເຈົ້າພີ່ນ້ອງ. ຖ້ວຍໜຶ່ງເພິ່ນຂາຍຖ້ວຍນ້ອຍໆ. ເທົ່າໃດ? 10,000 ບໍ່? ເພິ່ນຂາຍ 10,000. ມີຖົງຢາງເບິນບໍ່ ໂຕຍໂຈະ? ຕະແລະເຄີຍໂຈະລະ. ໂອ້ ບໍ່ມີຖົງຢາງ ເຮັດແນວໃດ ຊິໃສ່ໃສເນາະ? ເອົາມາຖົງຢາງໜຶ່ງກ່ອນ. ມີຈິເອນີ້ ມາແລະນີ້ລະ 10,000 10,000 ກີບບໍ່? ແມ່ນ. ໂອ້ ພີ່ນ້ອງ ເຂົາເຈົ້າຊິມາຂາຍ ເບິນບໍ່ປະ ຖ້ວຍໜຶ່ງ 10,000 ກີບ ພີ່ນ້ອງ. ໃສ່ຖົງຢາງກ່ອນ. ຊານ້ຳມັນໄດ້ລະ ເບິນຊານ້ຳມັນໄດ້ນະ ເອັດຊານະ ນະ. ການກຸຍຈູມານະ. ໂອ້ ເບິນມາ ເອົາ ຊື້ຊ່ອຍເພິ່ນພີ່ນ້ອງ. ຖ້ວຍນ້ອຍ ເພິ່ນຂາຍ 10,000 ແຕ່ບໍ່ມີເງິນທອນ ເອົາໃຫ້ເພິ່ນເລີຍ 20,000 ຊະ. ໂອ້ ຂອບໃຈລະເອີຍ. ນັບແຕ່ຂອບໃຈ ໄປແລະປອບບໍ່? ຈຸດດັກແດ້. ໂອ້ ເບິນລະເຈະເນາະ. ອໍ ເພິ່ນກຳລັງຍ່າງໄປຫາດັກແດ້ພີ່ນ້ອງ. ໄດ້ຊື້ຊ່ອຍເພິ່ນແລ້ວພີ່ນ້ອງ ຖ້ວຍນ້ອຍ 10,000 ກີບ ຫາບໍ່ມີເງິນທອນ ໃຫ້ເພິ່ນເລີຍ 20,000 ກີບພີ່ນ້ອງ. ເຈົ້າ ຂໍຂອບໃຈສຳລັບພໍ່ແມ່ພີ່ນ້ອງທີ່ກຽດຕິດຕາມຮັບຊົມຄລິບບ່າວຈິວພີ່ນ້ອງ. ຄລິບນີ້ຈະໄດ້ສິ້ນສຸດລົງສ່ຳນີ້ພີ່ນ້ອງ. ຂໍຂອບໃຈເບິດສູ່ຄູ່ສູ່ຄົນທີ່ໄດ້ເບິ່ງ ແລະ ຕິດຕາມແຕ່ຕົ້ນຈົນຈົບພີ່ນ້ອງ. ພົບພໍ້ກັບບ່າວຈິວໃນອາທິດຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍຝາກໄວ້ສ່ຳນີ້. ຂອບໃຈເບິດສູ່ຄູ່ສູ່ຄົນເດີພີ່ນ້ອງ. ບາຍບາຍ.